ບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ມື້ນີ້ມາພົບກັບບ່າວຊັນ Channel ຄືເກົ່າພີ່ນ້ອງ. ມື້ນີ້ຊິພາພີ່ນ້ອງມາກິນເຂົ້າເພນ ຂອງກິນເຮົາກະບໍ່ຫຼາຍປານໃດ ມີຕຳໝີ່ ຄິດບໍ່ອອກຄືຕຳໝີ່ ຊື້ອັນຊີ້ນແຫ້ງມາໃຫ້ ແລ້ວກະຕຳໝີ່ກິນກັບພີ່ນ້ອງ ມັນຈັ່ງແຊບ. ແລ້ວກະຊິມີລວກຜັກບົ້ງ ເບິ່ງ ຊີມໃຫ້ເບິ່ງ. ແຊບ ແຊບ. ເທົ່ານີ້ແຫຼະຂອງກິນເຮົາພີ່ນ້ອງ ໝົດເທົ່ານີ້. ມາ ບັດນີ້ຊິໄດ້ພາພີ່ນ້ອງມາລົງມືແລ້ວບັດນີ້. ມາພີ່ນ້ອງມາ ກິນເຂົ້ານຳກັນບັດນີ້ ກິນເຂົ້າເພນໄດ໋ນີ້. ກັກໂຕມື້ທີ 5 ບໍ່ແມ່ນ ມື້ທີ 6 ແລ້ວພີ່ນ້ອງ. ຢູ່ກັບໝູ່ສອງຄົນຄືເກົ່າ. ເຂົ້າເພິ່ນກໍເອົາມາໃຫ້ ໝູ່ໃຈດີຂະໜາດ. ເຂົ້າໜຽວຄືເກົ່າພີ່ນ້ອງ. ຢູ່ກັບໝູ່ສອງຄົນຄືເກົ່າ ກັກໂຕ ມີໝົດ ມັນດຽວມັນເປົ່າອອກ. ມາ ບັດນີ້ ລົງມືແລ້ວບັດນີ້ເນາະ. ຈ້ຳ ບໍ່ມີໄມ້ຖູ ເຮັດແບບນີ້ເລີຍ ຄັກ. ໂອ້ໂຫ. ມາ ກິນເຂົ້າ. ໄດ້ລະ ບໍ່ເປັນຫຍັງ ຂອບໃຈຫຼາຍ. ໂອ້ ດຽວເຮົາຊິໄປເອົາດອກ ເອີ້ນແມ່ເຖົ້າກິນເຂົ້າ. ກິນເຂົ້າເຊົ້າມາເດີ ກິນເຂົ້າເຊົ້າ 10 ໂມງພີ່ນ້ອງເອີຍ. ບວງ ໝີ່ເຮົານະ ມັນຊື່ໆຢູ່ ບໍ່ແມ່ນຊື່ໆ ເບິ່ງໜ້າຕາມັນແບບນີ້ ກໍມັນມີລົດຊາດຢູ່ເດ້ພີ່ນ້ອງ. ບໍ່ມີໄມ້ຖູ ແບບນີ້ເລີຍ. ໂຕມື້ທີ 6 ແລ້ວ ໃກ້ຊິໄດ້ອອກແລ້ວ ຍັງອີກທິດໜຶ່ງ ກັບມື້ໜຶ່ງ. ແຊບຫຼາຍ ເປັນຫຍັງກໍແຊບພີ່ນ້ອງ. ມັນກໍຢາກຫຍາບໆ ອີ່ຫຍັງຊີ້ນແຫ້ງ ກ້ອຍ. ໝູສອງຄົນຄືເກົ່າ. ຈ້ຳເປັນສອງຫໍ່ພີ່ນ້ອງ ຄົນລະຫໍ່ ແບ່ງໃສ່ໄດ້. ໂຕເປັດກະຢາກນຳພີ່ນ້ອງ ພີ່ນ້ອງເຮົາຫຼາຍຢູ່ມື້ນີ້ ພີ່ນ້ອງຫຼາຍໆມື້ນີ້. ຜັກບົ້ງ ລວກຜັກບົ້ງພີ່ນ້ອງ. ດູດ ມັນດູດເສັ້ນ. ແຊບແຮງພີ່ນ້ອງ. ເປັນແນວແກ້ມ ຊີ້ນແຫ້ງ ກິນແຕ່ຊີ້ນແຫ້ງຢ່າງດຽວ ມັນບໍ່ຄັກ ກິນກັບຕຳມັນຈັ່ງແຊບ. ຕຳໝີ່ກະຄາວໆ ຕຳໃສ່ໝາກພິກ ໝາກພິກຫາວພີ່ນ້ອງເອີຍ ໝາກພິກອັນນັ້ນບໍ່ມີຄັບ. ນີ້ແຫຼະ ບໍ່ໄດ້ອອກຊື້ ບໍ່ໄດ້ສັ່ງເຂົາເຈົ້າມາໃຫ້. ຜັກເຂົ້າໄປ ເຂົ້າກັນຢູ່. ມາເດີ ເປັດ. ຄັບ ໂອ້ໂຫ. ມັກ ມີຄົນຈົ່ມຫາ ເຮົາຢາກສະໝັກ ສາວຜູ້ແກ່ເພິ່ນພາເວົ້າເລີຍນະ. ຍັງທັນຢູ່ເດ້. ເພິ່ນກໍຢາກເຂົ້ານຳ ພີ່ນ້ອງເອີຍ. ເອົ້າ ໄປກິນໄຂ່ສຸກ ມາແຫບເຂົ້າຂ້ອຍຄືນະ ລືມເບິ່ງ ເບິ່ງແຕ່ກ້ອງ ລືມເຫັນ ເອົາໄວ້ພີ້ດີກວ່າ. ອາຫານມື້ທີຫົກ ສຳລັບການກັກໂຕຂອງເຮົາ. ມັນແຮງມາກແລ້ວ ມັນເຮັດ ມັນເປັນ ເອົາລະ ມັນຕຳຄາກ້ອງ ມັນຈະມີ ແຊບຢູ່ ແລ້ວ ແຕ່ມັນຢາກໃຫ້ສົດຫຼາຍໆເວີຍ ບໍ່ຢາກເຂົ້າບ່ວງປານໃດ. ມາເລາະຊິ ຢ່າມາພີ້ແມ ເປັດກໍມາເລາະນຳຢູ່ ພີ່ນ້ອງ. ແຊບຫຼາຍ. ໂອ້ ໝູຂ້ອຍກໍແຊບ ແຕ່ໄປຫຼາຍເຕີບຢູ່ ຈະກິນອີ່ມຢູ່ບໍ່? ກິນເຂົ້າເດີພີ່ນ້ອງ ນ້ອງໄກທາງເອີ້ນ ເຂົາເຈົ້ານີ້ບໍ່? ແຊບໆ ຕັກບ່ວງ ເອົ້າ ຄືຍາວເລີຍນີ້ວະ. ກວ່າໄປຫອດເຮືອນ. ຄືຫຍັງ ມື້ນີ້ບໍ່ມີນ້ຳສົດ ມື້ນີ້ບໍ່ມີນ້ຳສົດ ກໍເລີຍແຂງໆ ໜ້ອຍໜຶ່ງເນາະ. ບໍ່ເປັນຫຍັງ ແຊບ ແຂງກໍແຂງແຊບ. ນອນລຳກັບບາດ ແຊບຫຼາຍ. ນອນກວ່າ ນອນກວ່າ. ລົດງ່ອນ ຕຳໝີ່ກະງ່ອນພີ່ນ້ອງ ກະງ່ອນ. ລວກຜັກກະງ່ອນ. ເຊີ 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 ເປັດນີ້ກໍມາຊໍຢູ່ພີ່ນ້ອງເອີຍ ເບິ່ງ ຈະອອກກ້ອງນຳບໍ່? ເອົາໄປບໍ່ໄປ ໄປ ໄປ ຊີ້ນແຫ້ງກະງ່ອນ. ເກືອ ສົດໃໝ່. ມັນ ນີ້ ອາຫານແຕ່ລະມື້ ແຕ່ລະມື້ ມັນສຸກຂາດ ຈະຮອດມື້ອອກໄປກັກໂຕ ເບົາຊັ້ນຄົນນີ້ ຊິຖ່າຍໃຫ້ເຫັນໝົດ ຖ່າຍທຸກຄລິບເລີຍນະ ທຸກຄລິບ ກິນຫຍັງກໍຊິຖ່າຍໃຫ້ເບິ່ງ. ເຮົາກັກໂຕຢູ່ບ້ານເຮົາ ເຮົາຊິໄດ້ກິນຫຍັງແດ່ ຕັ້ງແຕ່ມື້ທຳອິດຈົນຮອດມື້ 14 ຖ່າຍໝົດເລີຍ. ແລ້ວມັນກໍມັນບໍ່ມີ ປາກມັນເຢັນຢູ່ນີ້ແຫຼະ. ນີ້ ໃສ່ເຂົ້າໄປ. ຫອມ. ຫອມ. ງອນ ເອົາເລີຍຄັບ. ໜ້າຫົດແຂງຫົວກິນ ຜັກກໍແຊບ. ງອນ ເຖິງໄປພຸ້ນ. ອີ່ມບໍ່ໝູ? ອີ່ມ. ເອື້ອມ ເອື້ອມດິນ ຄືເອື້ອມອີ່ຫຼີ. ໂອ້ຍເນາະ ເຊັດ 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 ເຊັດ. ແຂງ ບໍ່ມີແນວສົດນ້ຳເລີຍ ນ້ຳແລກຢູ່ໃສລະ? ພໍແລ້ວ ກູກິນບໍ່ອີ່ມ ກູສັ່ງເປັດ. ກິນໃຫ້ໝົດເລີຍ. ພີ່ນ້ອງ. ຍັງກະຊີ້ນແຫ້ງ. ເກືອບແລ້ວ ອີ່ມອີ່ຫຼີບັດນີ້. ອີ່ມຄັກເລີຍ ອີ່ມຄັກແລ້ວພີ່ນ້ອງເອີຍ. ຄືບໍ່ແມ່ນຄັບ ຄືຈັງຫວະຄືແລງອະ. ໄປແລງຈັກໜ່ອຍ ຈັກໜ່ອຍຊະ ລົງໄປກິນຄັບນະ ໝົດອະ ໝົດ ອີ່ມມີເລີຍພີ່ນ້ອງເອີຍ. ເຫຼືອ ພໍແຕ່ແກ່ຢູ່ ຈົນຍາມຫິວກໍຕື່ນເພນມາ. ເອົາ ເອົາອັນນີ້ ອ່ະ ຄລິບນີ້ກໍຊິໄດ້ຈົບລົງແລ້ວເດ້ພີ່ນ້ອງເອີຍ. ຂອບໃຈໝູ່ເພື່ອນໝົດທຸກຄົນທີ່ຕິດຕາມຮັບຊົມມາແຕ່ຕົ້ນຈົນຈົບ. ນັ້ນລະ ຂອບໃຈຫຼາຍ. ຖ້າມັກຄລິບນີ້ກໍຢ່າລືມກົດໄລກົດແຊເດີ ກົດ Subscribe ໃຫ້ບ່າວຊັນໜ່ອຍເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຂໍຂອບໃຈ ບາຍບາຍ.